ຂ້າພະເຈົ້າຊື່ວ່າ ຈັນທະລາ ປິນປະເສີດເນາະ, ຊື່ຫຼິ້ນຊື່ວ່ານ້ຳຝົນ. ເຮັດວຽກຢູ່ພະແນກກົດໝາຍຂອງກຸ່ມບໍລິສັດ AIF. ປັດຈຸບັນເຮັດວຽກກໍອີກ 2 ເດືອນກໍຈະຮອດ 3 ປີແລ້ວ. ສິ່ງທີ່ວ່າເຮັດໃຫ້ເຮົາເລືອກເຮັດວຽກກັບບໍລິສັດ AIF ເນາະ ກໍຄືແລກເລີ່ມເນາະ ຄືຂ້າພະເຈົ້າໄດ້ໄປຊອກຫາວຽກ, ກຳລັງຊອກ ຊ່ວງນັ້ນຊອກວຽກເຮັດເນາະ, ກໍເລີຍວ່າເຫັນເພິ່ນໂພສຢູ່ເຟສບຸກຊີ້ນະ ແລ້ວກໍເຂົ້າໄປສຶກສາຢູ່ເຟສບຸກ ຢູ່ເວັບໄຊ ເຫັນວ່າ AIF ນີ້ນະ ເຮັດວຽກກ່ຽວກັບຫຼາຍຂະແໜງການເນາະ, ບໍ່ວ່າຈະເປັນດ້ານເຕັກໂນໂລຊີ, ໂທລະຄົມມະນາຄົມ ແລ້ວກະການຄ້າ, ຂົນສົ່ງ, ດ້ານການເງິນຊີ້. ເຫັນວ່າມັນຫຼາຍໆຂະແໜງການ ເປັນອົງກອນທີ່ໃຫຍ່. ຄິດວ່າຖ້າໄດ້ເຮັດວຽກຢູ່ນີ້ ອາດຈະເປັນການໄດ້ພັດທະນາຕົນເອງຫຼາຍ ເພາະວ່າຄັນເຮົາມາເຮັດເນາະ ເບື້ອງວຽກກົດໝາຍເນາະ ບໍ່ພຽງແຕ່ວ່າເຮົາຕ້ອງເບິ່ງເລື່ອງສັນຍາ, ກວດສອບເອກະສານເທົ່ານັ້ນເນາະ, ເຮົາກໍຕ້ອງຄົ້ນຄວ້າກົດໝາຍຕ່າງໆ ຈະໄດ້ພັດທະນາຕົນເອງຫຼາຍຂຶ້ນ. ແລ້ວກໍເລີຍວ່າເລືອກສະໝັກມາ ແລະ ທາງບໍລິສັດເພິ່ນກໍໃຫ້ໂອກາດໄດ້ເຮັດວຽກ. ໂດຍສຳລັບໜ້າວຽກທີ່ວ່າເຮັດຢູ່ປັດຈຸບັນເນາະ ເຮົາກໍຈະເບິ່ງເລື່ອງກວດສອບຮ່າງສັນຍາເນາະ ແລ້ວກໍດຳເນີນການຂໍສ້າງຕັ້ງ ແລະ ດຳເນີນທຸລະກິດໃຫ້ກັບບໍລິສັດ ແລ້ວກໍເບິ່ງເລື່ອງພວກຂັ້ນຕອນການເຮັດມະຕິກອງປະຊຸມຜູ້ຖືຫຸ້ນເນາະ. ເວົ້າງ່າຍໆກໍຄືເບິ່ງວ່າໃຫ້ບໍລິສັດຫັ້ນນະດຳເນີນທຸລະກິດໄປຢ່າງຖືກຕ້ອງຕາມກົດໝາຍເນາະ, ເພາະວ່າພະແນກກົດໝາຍເຮົານີ້ກໍປຽບເໝືອນວ່າເຮົາຫັ້ນນະເປັນດ່ານປ້ອງກັນໃຫ້ກັບບໍລິສັດ ເພື່ອໃຫ້ບໍລິສັດດຳເນີນທຸລະກິດໄປໄດ້ຢ່າງຖືກຕ້ອງຕາມກົດໝາຍ ແລະ ກະເບິ່ງເລື່ອງຄວາມສ່ຽງໃຫ້ກັບບໍລິສັດ. ເພາະວ່າເວລາເຮົາໄປດຳເນີນທຸລະກິດ ຫຼືວ່າເຮັດສັນຍາກັບຄູ່ຄ້າຕ່າງໆເນາະ, ທາງຝ່າຍກົດໝາຍຂອງເຮົາກໍຈະເປັນຝ່າຍທີ່ວ່າກວດສອບເລື່ອງຈຸດໄດ້ປຽບເສຍປຽບອີ່ຫຍັງຕ່າງໆຢູ່ໃນສັນຍາຫັ້ນແຫຼະ ວ່າເຮົາສາມາດດຳເນີນການໄປໄດ້ຢ່າງຖືກຕ້ອງສອດຄ່ອງຕາມກົດໝາຍຫຼືບໍ່. ສິ່ງທີ່ວ່າມັກເນາະ ກໍຄືວ່າວຽກກົດໝາຍເປັນວຽກທີ່ວ່າເຮົາມັກຢູ່ແລ້ວ, ເຮົາເລືອກຮຽນມາ ແລ້ວເຮົາກໍເຮັດວຽກໃນສາຍກົດໝາຍເນາະ ແລະ ສິ່ງທີ່ວ່າເຮັດໃຫ້ເຮົາມີຄວາມສຸກທີ່ວ່າເຮັດວຽກຢູ່ນີ້ ເພາະວ່າອີກຢ່າງກະເຮົາກໍຄິດວ່າວຽກທີ່ເຮົາເຮັດຢູ່ເປັນສ່ວນໜຶ່ງຂອງເຮົາ ແລະ ກໍຖືວ່າເຮົານີ້ນະເປັນສ່ວນໜຶ່ງຂອງບໍລິສັດ. ສະນັ້ນເຮົາຕ້ອງເຮັດວຽກໃຫ້ເຕັມທີ່, ເຮັດໃຫ້ອອກມາໃຫ້ດີທີ່ສຸດ. ສິ່ງໃດທີ່ເຮົາບໍ່ຮູ້ ເຮົາກໍຕ້ອງຄົ້ນຄວ້າບັນດາກົດໝາຍ ແລະ ກະສອບຖາມເພື່ອນຮ່ວມງານ, ຂໍຄຳເຫັນຈາກຫົວໜ້າ ກໍຄືແບບເພື່ອນຮ່ວມງານກໍໃຫ້ຄວາມຮ່ວມມື ແລະ ກະຫົວໜ້າກໍໃຫ້ການຊັບພອດອີ່ຫຍັງຊີ້ນະ, ສະໜັບສະໜູນສິ່ງທີ່ວ່າເຮົາບໍ່ຮູ້ເນາະ, ເພິ່ນກໍໃຫ້ໂອກາດເຮົາໃນການພັດທະນາຕົນເອງ ແລະ ກະໄດ້ພົວພັນກັບພະແນກອື່ນໆ ກໍເລີຍວ່າເຮັດໃຫ້ຕົວເອງໄດ້ປະສົບການໃໝ່ໆ ໄດ້ພັດທະນາທັກສະ ກໍເລີຍວ່າເຮົາເຮັດໄປເຮົາກໍມີຄວາມສຸກກັບມັນ, ເຮົາເຮັດເຮົາກໍຄິດວ່າມັນເປັນສ່ວນໜຶ່ງຂອງເຮົາຢູ່ແລ້ວຫັ້ນນະ, ເຮົາກໍເຮັດໃຫ້ມັນເຕັມທີ່. ຂ້າພະເຈົ້າຄິດວ່າສຳລັບປະສົບການທີ່ວ່າໄດ້ຈາກ AIF ເຊິ່ງບ່ອນອື່ນບໍ່ສາມາດໃຫ້ໄດ້ເນາະ ກໍຄືຜ່ານມາເນາະ ຄືນອກຈາກທີ່ວ່າເຮົາເຮັດວຽກກ່ຽວກັບກົດໝາຍແລ້ວເນາະ ໄດ້ຮູ້ເລື່ອງຂອງກົດໝາຍ ສຶກສາບັນດາຂອດກົດໝາຍແລ້ວເນາະ ເຮົາຍັງໄດ້ມີການຮຽນຮູ້ ແລະ ສຶກສາກ່ຽວກັບຂະບວນການດຳເນີນທຸລະກິດແຕ່ລະຂະແໜງການທີ່ວ່າບໍລິສັດ AIF ເນາະ ດຳເນີນການຢູ່. ນອກຈາກນີ້ນະ ເຮົາກໍໄດ້ພັດທະນາຕົວເອງໃນການສຶກສາຄົ້ນຄວ້າບັນດາກົດໝາຍ, ບັນດາການດຳເນີນທຸລະກິດ ແລະ ຍັງໄດ້ພັດທະນາຕົນເອງທາງດ້ານທັກສະການປະສານງານເນາະ, ຄືການເຮັດວຽກຂອງເຮົາກໍໄດ້ມີການພົວພັນກັບບັນດາພະແນກຢູ່ໃນບໍລິສັດ ແລະ ກະບັນດາບໍລິສັດທີ່ວ່າຢູ່ໃນກຸ່ມຂອງ AIF ເນາະ ແລະ ກະມີການປະສານງານກັບພາກສ່ວນພາຍນອກ, ຄູ່ຮ່ວມທຸລະກິດອື່ນໆເນາະ, ເພາະວ່າເຮົາໄປພົວພັນນຳແຕ່ລະບ່ອນ ມັນກໍຈະມີເລື່ອງທີ່ວ່າມັນຈະບໍ່ຄືກັນ, ມັນຈະມີບັນຫາຕ່າງໆໃຫ້ເຮົາເຫັນ ແລະ ກໍໄດ້ຮຽນຮູ້. ໂດຍ ເຮັດຫຼາຍກໍຮູ້ຫຼາຍ. ສຳລັບນ້ອງໆຜູ້ໃດເນາະ ທີ່ວ່າສົນໃຈຢາກມາເປັນສ່ວນໜຶ່ງ ຫຼືວ່າມາເຮັດວຽກກັບພວກເຮົາເນາະ ກະພຽງແຕ່ວ່າມີພື້ນຖານທາງດ້ານກົດໝາຍເນາະ ແລ້ວກະມີຄວາມກະຕືລືລົ້ນທີ່ຢາກພັດທະນາຕົນເອງ, ມີການເປີດໃຈຢາກຮຽນຮູ້ສິ່ງໃໝ່ໆ ກະສະໝັກມາເນາະ, ມາເພື່ອທີ່ວ່າຈະມາຮ່ວມເຮັດວຽກ ມາເປັນສ່ວນໜຶ່ງຂອງພວກເຮົາເນາະ, ພວກເຮົາກໍໃຫ້ໂອກາດ. ແນ່ນອນວ່າທ່ານຈະໄດ້ຄວາມຮູ້ຫຼາຍກວ່າສິ່ງທີ່ທ່ານຄາດໄວ້ນະ.